ເອົາ ສະບາຍດີ. ໂດຍ ສະບາຍດີ. ເອົາ ປັດເບິ່ງ ງ່າຍບໍ່? ຫັ້ນ ພໍດີນ້ອງເພິ່ນປັດເລີຍ. ໂອ້ ມັນກໍຄັກແລ້ວແຫຼະ ພີ່ນ້ອງເອີຍ. ນີ້ ມັນບໍ່ແຈ້ງ ນີ້. ຄັກບໍ່ບາດນີ້? ຄັກ. ປັດ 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 ນີ້ ສະບາຍບາດນີ້. 3 ແມັດ 3 ແມັດ 5 ກະພີ້ໂລດໄດ໋. ໂອເຄ 3 ແມັດ 5. ແມ່ນ ເອົາ 3 ແມັດ 5. ໂຕຢູ່ຄັນໄດບໍ່ນີ້? ກາຍ ມັນເຫຼືອມຄັນໄດໜຶ່ງເດ້. ຄັນໄດ ໂຕເບິ່ງເຊັກອອກກ່ອນ ບໍ່ປຽກເລີຍ. ມັນກະງາມແບບໜຶ່ງເນາະ. ແມ່ນ. ບໍ່ໄດ້ເຊັກເນາະ ບໍ່ໄດ້ເຊັກໂຕເທິງ. ແມ່ນ. ແບບກາຍໄປພຸ້ນເລີຍຈຶ່ງບໍ່ປຽກ. ເກົ້າ 90. 3 ແມັດ 5 4 ແມັດ. 300,000 ແຜ່ນໜຶ່ງ ແຜ່ນໜຶ່ງ 300,000. ເອົາໄປລອງຊຸດໜຶ່ງໄປກ່ອນ. ຊຸດກິລາຫັ້ນລະ. ບໍ່ຖືກ ບໍ່ຮູ້ວ່າຖືກນ້ອງຫຼືບໍ່ ຄັນບໍ່ຖືກກະໃຫ້ນ້ອງຊາຍນຸ່ງ. ໂດຍ ແຕ່ລອງເບິ່ງ ຊິຖືກຢູ່ນະ ອ້າຍຊື້ ຄິດວ່າຖືກຢູ່ນະ. ງາມບາດນີ້ ລອງໝູນໂຕເບິ່ງ ໝູນໂຕເບິ່ງ ໝູນໂຕເບິ່ງ. ແນ່ ເຫັນບໍ່? ແນ່ ປ້າ ເສື້ອບາຊາ ພີ່ນ້ອງເອີຍ. ເນາະ ໂອເຄ ບັດນີ້ນັ່ງລົງ ບັດນີ້ ນັ່ງລົງ. ໂອເຄເນາະ ອັນນີ້ກໍຄືແມ່ນຂອງ ພີ່ນ້ອງເນາະ ມາອັບເດດບ້ານນ້ອງກະເດີຍ ມາຕອນແລງພີ່ນ້ອງເອີຍ ມາຮອບແລງ. ມາເບິ່ງວ່າທາງຊ່າງເພິ່ນປະກອບຮອດໃສແລ້ວ ວ່າຈະທັນບໍ່ມື້ອື່ນ ເພາະວ່າການນັດໝາຍແມ່ນມື້ອື່ນຕ້ອງໄດ້ຍໍພີ່ນ້ອງເອີຍ. ມື້ອື່ນແມ່ນວັນສຸກ ມື້ນີ້ວັນພະຫັດພີ່ນ້ອງເນາະ. ເອົາ ກ່ອນຊິໄປຫານ້ອງກະເດີຍ ແລ້ວກະໄປອັບເດດເບິ່ງເຮືອນຊານ ກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປ ພໍ່ແມ່ພີ່ນ້ອງເອີຍ ໄປຫາທາງນ້ອງກະເດີຍເພິ່ນ ແລ້ວກະໄປອັບເດດເບິ່ງເຮືອນຊານບ້ານຊ່ອງຂອງເພິ່ນພີ່ນ້ອງເນາະ. ບ່າວຕູນກະໄດ້ຊື້ອັນນ່າ ເອີ້ນວ່າອຸປະກອນ. ເອົ້າ ນ້ອງກະເດີຍ ເຮັດຫຍັງນະ? ເບິ່ງ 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 ພີ່ນ້ອງເອີຍ ໃຫ້ກ່ອນເລີຍ ໃຫ້ນ້ອງເພິ່ນປັດກ່ອນເລີຍ ນີ້. ເອົ້າ ສະບາຍດີ. ໂດຍ ສະບາຍດີ. ເອົ້າ ປັດເບິ່ງ ງ່າຍບໍ່? ຫັ້ນ ພໍດີນ້ອງເພິ່ນປັດເລີຍ. ໂອ້ ມັນກະຄັກແລ້ວແຫຼະ ພີ່ນ້ອງເອີຍ. ນີ້ ມັນບໍ່ແຈ້ງ ນີ້. ຄັກບໍ່ບາດນີ້? ຄັກ. ປັດ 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 ນີ້ ສະບາຍບາດນີ້. ເອົາໄປຈູດເດີ ຂີ້ເຫຍື້ອແບບນັ້ນເດີ. ຈູດໄປໃຫ້ຖິ້ມຂວ້າງລະລະ ຄັນຖິ້ມແບບນັ້ນມັນກະເປື້ອນຄືເກົ່າ. ປັດກອງ ປັດກອງ ແລ້ວກະຈູດ. ນີ້ພີ່ນ້ອງ ເນາະ ເດັກນ້ອຍກະຕັ້ງຢາກເບິ່ງອີ່ຫຼີພີ່ນ້ອງເອີຍ. ນີ້ ມາຖ່າຍແລ້ວກະໜີ. ໂອເຄ ພີ່ນ້ອງເອີຍ ກະໃຫ້ທາງນ້ອງກະເດີຍເພິ່ນປັດກວາດກ່ອນ ໃຫ້ນ້ອງເພິ່ນເຮັດວຽກເຮັດງານກ່ອນ ດຽວຈັກໜ້ອຍຈຶ່ງມາລົມມາໂອ້ລົມກັບເພິ່ນ ພີ່ນ້ອງເອີຍ. ບ່າວຕູນກະຊິໄປອັບເດດເບິ່ງເຮືອນຊານບ້ານຊ່ອງຂອງນ້ອງເພິ່ນກ່ອນ. ໂອເຄ ຈັກໜ້ອຍອ້າຍມາເດີ. ໂດຍ. ໄປ ພີ່ນ້ອງເອີຍ ໃຫ້ນ້ອງເພິ່ນປັດກວາດກ່ອນ. ປາດ ຄັກສຸດແລ້ວບັດນີ້ພີ່ນ້ອງເອີຍ. ນີ້ ຕັ້ງໄວ້ຮຽບຮ້ອຍແລ້ວພີ່ນ້ອງເອີຍ ແຕ່ວ່າມັນຢາກ ທາງໜ້ານີ້ມັນຢາກ ກະຄືເອີ້ນທາງນອກຊານນີ້ມັນຢາກແຄບພີ່ນ້ອງເນາະ. ທາງ ເອີ້ນວ່າຫ້ອງຢາກກວ້າງ ມັນກະງາມອີກແບບໜຶ່ງອີກ ແບບນີ້ພີ່ນ້ອງເອີຍ. ນ້ຳມັນຈຶ່ງບໍ່ພະຫຼາຍ. ປາດໂທ້ ເພິ່ນ ໂອເຄ ພີ່ນ້ອງ ໂອ້ ລຽບຮ້ອຍແລ້ວ. ນີ້ ສະບາຍດີເດີ ອ້າຍແດງ ອ້າຍນົງ. ໂດຍ ໂດຍ ສະບາຍດີ. ບໍ່ຢາກເຫັນປານໃດ ມັນສະທ້ອນແສງແຕ່ພຸ້ນມາພີ້ ມັນຍ່າງຕາ. ແມ່ນ. 3 ລ້ານ. 3 ລ້ານ. 3 ລ້ານ. ອັນໃດ? ຮະ? ແນວໃດ? ສັງກະສີນະ. ໂອ້ ໄລ່ສັງກະສີບໍ່? ໂດຍ. ອໍ ໄລ່ສັງກະສີພີ່ນ້ອງເອີຍ. ປະມານຈັກແຜ່ນຖືກອ້າຍແດງ? 16. 16 ແຜ່ນມາລວມທັງໝົດເລີຍ. ໂດຍ. ສ່ຳເຮືອນນ້ອງສາລີເລີຍ ສ່ຳເຮືອນນ້ອງເດີມເລີຍບໍ່? ບໍ່ແລ້ວ. ບໍ່ ຕ່າງກັນ. ຕ່າງບໍ່? ຍາວ. ເຮືອນນ້ອງເດີມນີ້ຍາວສະເໝີກັນ 4 ແມັດປາຍ. ອໍ ມັນທາງໜ້າ 3 ແມັດ 8. 3 ແມັດ 8 ເນາະ. ໂອເຄ ແຕ່ວ່າຂະໜາດລຸດໄລ່ລວມກໍມັນກໍສ່ຳກັນເນາະ. 3,240,000 ເດີ ຊື່ເດີ ໄປເດີ. ເຈົ້າ ເຈົ້າ ຕົວນັ້ນເນາະ ແລ້ວມາບວກເນາະ ຕົວນີ້ນີ້ຈັກແຜ່ນ ກໍຫົກເນາະ ແຕ່ວ່າ 4 ແມັດເທົ່າໃດຕົວນີ້ 5 ແມັດບໍ່? 3 ແມັດ 3 ແມັດ 8. 3 ແມັດ 8. 3 ແມັດ 8. ໄລ່ສັງກະສີຢູ່ພີ່ນ້ອງເອີຍ ວ່ານ້ອງກະເດີຍນີ້ 3 ແມັດ ມັນຖືກເທົ່າໃດ? 38 ບໍ່? ເອົາໃໝ່ ລອງແທກເບິ່ງ ແທກເບິ່ງ. ຄືວ່າ 3 ແມັດ 6. 3 ແມັດ 6 ເປາະພີ້ໂລດນະ ເປາະລຸ່ມ ພີ້ລຸ່ມພີ້ ຢູ່ລຸ່ມພີ້. ນີ້ບໍ່? ແມ່ນຫັ້ນແຫຼະ ປາກຂອງມັນແຫຼະ. ອັນນີ້ນະເນາະ. ນະບໍ່ນະ? ອັນນີ້ນະ. ອັນນັ້ນ 80 ໄປ ແລ້ວກໍເອົາໄປພຸ້ນອີກ. ເຫຼືອຕົວມັນ ໄລ່ຕົວມັນເຫຼືອໄປພຸ້ນເດ້. ບໍ່ຕີກໍໄດ້ເລີຍ. 3 ແມັດ 3 ແມັດ 6. 3 ແມັດ 5. 6 ເລີຍ. ນີ້ບໍ່? 6 5 3 ແມັດ 5 ບໍ່? ດຽວກ່ອນ 3 ແມັດ 3 ແມັດ 5 ກັບພີ້ໂລດໄດ໋. ໂອເຄ 3 ແມັດ 5. ແມ່ນ ເອົາ 3 ແມັດ 5 ໄດ້. ໂຕຢູ່ຄັນໄດບໍ່ນີ້? ກາຍ. ມັນເຫຼືອມກໍໄດ້ໜຶ່ງເດ້. ໄດ້ເລີຍກໍໄດ້. ໂຕເບິ່ງເຊັກອອກກ່ອນ. ບໍ່ປຽກເລີຍ. ມັນຈະງາມແບບໜຶ່ງເນາະ. ແມ່ນ. ບໍ່ໄດ້ເຊັກເນາະ ບໍ່ໄດ້ເຊັກໂຕເທິງ. ແມ່ນ. ແບບກາຍໄປພຸ້ນເລີຍຈຶ່ງບໍ່ປຽກ. ເກົ້າ ອັນນີ້ 90. 3 ແມັດ 5 4 ແມັດ. 300,000 ແຜ່ນໜຶ່ງ ອັນນີ້ 300,000 300,000 300,000. ເຫຼືອມພີ່ນ້ອງເອີຍ ບໍ່ຢາກເຫັນ. ເອົາມາຄູນໃຫ້ແປດແຜ່ນເນາະ. ແມ່ນ. ແປດ 2,500,000. ຂ້າງນັ້ນເທົ່າໃດ ແທກມັນໃຫຍ່ 4 ແມັດເທົ່າໃດ? 4 ແມັດ 5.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  ລົງເລື້ອຍໆໄດ້. 2 ລ້ານ ມື້ໜຶ່ງຈັກລ້ານ ມື້ໜຶ່ງ ລືມເລີຍ. 3 ລ້ານ ເບື້ອງນະ. 3,200,000. 200,000 ເນາະ 40,000 ເນາະ. 40,000. 2 ລ້ານ ມາບວກໃຫ້ 2,400,000 200,000 ເນາະ. 240,000. 2,200,000. 2,240,000. ຂ້າງນີ້ຖືກເທົ່າໃດ? ໃສ? ຂ້າງນີ້ຖືກເທົ່າໃດ? ເງິນ ອັນນີ້ບໍ່? ອັນນີ້ບໍ່? 2 ລ້ານ. ຖືກ 2 ລ້ານ. ໂດຍ ມື້ນີ້ 3 ລ້ານ. 5 ລ້ານ 5,240,000. ລວມໝົດ ແມ່ນ 70,000 ບໍ່? ແມ່ນ 90 90,000 ໃດ໋. ປະມານນັ້ນ. 4,760,000. ລວມໝົດບໍ່? ທາງນີ້ສອງ ທາງນັ້ນສາມ ຖືກ 5 ລ້ານ. ອັນນີ້ຂ້ອຍຂຽນຜິດຕົວນີ້. ຕົກເລກບໍ່? ຕົກເລກແລ້ວພີ່ນ້ອງເອີຍ. ຮຽນໃໝ່ເພິ່ນວ່າ FC ບອກ. FC ບອກໄປຮຽນໃໝ່. 5,760,000 ເປະບໍ່? ເຈົ້າ 5 ລ້ານເທົ່າໃດ? 5,240,000. 5 ລ້ານ. 5,700,000 ບາດ. 10,000 ບາດ. 5 ລ້ານ 700,000 ສ່ຳ 10,000 ນີ້ແຫຼະເນາະ 9,000 ກວ່າ. 9,000 ກວ່າ. ຈະມາໄລ່ຂອບອີກເນາະ ຂອບເທົ່າໃດ? ເອົາໄລ່ເລີຍ. ຂອບ ຈັກແມັດ? ໄລ່ຂອບ ຕົວນີ້ກໍ 13 3 ແມັດເທົ່າໃດບໍ່ນີ້? 3 ແມັດ 5 3 ແມັດ 5 3 ແມັດ 5 ກັບ 4 ແມັດ 5 ອະໄລສ່ຳນັ້ນແຫຼະ 3 ແມັດ 5 ກັບ 4 ແມັດ 5 3 ແມັດ 4 ຂອບມັນ. ຂອບແລ້ວກໍເປືອງແລ້ວ ຕັດຫັ້ນຕັດນີ້ 3 ແມັດ 5 ເນາະ 3 ແມັດ 5 ພີ່ນ້ອງເນາະ ກະທາງບ່າວນົງເພິ່ນກຳລັງໄລ່ ເພິ່ນວ່າໄລ່ 4 ແມັດ 5 3 ແມັດ 5 ມາຄູນ ອັນນີ້ແຫຼະ ສີ່ແຜ່ນ ຈັກແຜ່ນເບິ່ງ ສີ່ແຜ່ນ ສີ່ແຜ່ນ ເບິ່ງນີ້ສອງເນາະ ມາຄູນໃຫ້ ມາບວກກັນນະ ໂຕບັງ ນີ້ ຮຽບຮ້ອຍພີ່ນ້ອງເນາະ. ໜ້ານີ້ເທົ່າໃດນີ້ ໄອ້ແອ ໂຕນີ້ໄປ ໂຕນີ້ເທົ່າໃດ 3 ບໍ່? 3 ແມັດເນາະ ບັດໂຕເທິງນີ້ 2 ໂຕນີ້ບໍ່? ແມ່ນ ສີ່ໃດເບິ່ງນີ້ ສະເພາະເສົາ ເບິ່ງນີ້ສາມ ເບິ່ງນີ້ໄປພຸ້ນສາມເນາະ ແມ່ນ ແມ່ນ ໂຕນີ້ມາພີ້ ທາງນີ້ເປັນຫຼັງບ້ານ ນັ້ນລະ ແມ່ນ ໜ້າໄປເທິງ ເປັນຈັ່ງຊີ້ແຫຼະ ເວລາຍໍນີ້ກໍປີນບໍ່? ປີນຍໍເລີຍ ແມ່ນ ພໍດີງາມແລ້ວ ສ່ຳນີ້ຊິເອົາສ່ຳໃດເນາະ ເນາະ ມັນກໍງາມແລ້ວພີ່ນ້ອງເອີຍເນາະ ນີ້ ກໍມີແຕ່ວ່າມື້ອື່ນ ມື້ອື່ນກໍຈະໄດ້ຍໍເລີຍ ພີ່ນ້ອງເອີຍ ນີ້ ທາງ ພໍດີທາງທີມງານຊ່າງເຮົາກໍພັກຜ່ອນ ມັນ 5 ໂມງແລ້ວພີ່ນ້ອງ ສ່ຳນີ້ 5 ໂມງ ທາງທີມງານຊ່າງເຮົາກໍພັກຜ່ອນ ແຕ່ວ່າມື້ອື່ນເພິ່ນມາໃໝ່ ເພາະວ່າມັນແລ້ວແລ້ວເດ້. ລວມໝົດ 22 ແມັດ. ໂອເຄ ພີ່ນ້ອງເອີຍ ກໍໄປຫາທາງນ້ອງກະເດີຍເພິ່ນ ພີ່ນ້ອງ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ ພີ່ນ້ອງ ໄປ ນີ້ ກຳລັງເຮັດຫຍັງນະ? ສະບາຍດີ. ໂດຍ ເນາະ. ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ໂດຍ ແລ້ວແຫຼະປັດນະ ແລ້ວ. ອັນນີ້ປັດກວາດເລີຍເດີນີ້ເດີ. ໂດຍ ຍັງສາຍໄຟຍັງບໍ່ ຍັງບໍ່? ນີ້ຍັງປັດກວາດ ບໍ່ໃຫ້ມັນສະສົມຫັ້ນນະ. ໂຕໃດໂຕຊ່າງເພິ່ນເຮັດຫຍັງມາລັອກກອກແກັກ ກະບໍ່ມີຫຍັງເຮັດ ກະເລາະເກັບມ້ຽນ ບໍ່ໃຫ້ມັນສະສົມຫຼາຍ ຖືກຢຽບເດ້. ໂດຍ ຕົວຢ່າງວ່າໄມ້ເສດເພິ່ນຕັດຈັ່ງຊັ້ນ ກະເກັບມ້ຽນ. ໂອເຄ ໄປ ນ້າບ່າວມີຫຍັງຊິໃຫ້ ໄປ. ໂອເຄ ມື້ອື່ນຍໍເລີຍບໍ່ ມື້ອື່ນນະ? ໂດຍ. ໂອ້ ຍໍເລີຍ. ກະວ່າຊິຫາໃຜມາຍໍ? ພີ່ນ້ອງຫັ້ນແຫຼະ. ພີ່ນ້ອງບໍ່? ໂດຍ. ເນາະ ມື້ອື່ນນີ້ຍໍແລ້ວຫາພີ່ນ້ອງມາຊ່ອຍ. ຄິດວ່າອີ່ຫຍັງຊິໃຫ້ພີ່ນ້ອງກິນ? ຊິຊື້ຫຍັງ? ຊີ້ນ. ຊື້ຊີ້ນ. ໂດຍ. ເອົາເງິນແຕ່ໃສຊື້? ເງິນຄ່າກາເຟ. ຄ່າກາເຟ. ໂດຍ. ກາເຟອີ່ພໍ່ຂາຍມື້ວານນີ້? ໂດຍ. ເທົ່າໃດ? ຮູ້ບໍ່? ນ້ອງຮູ້ບໍ່ເທົ່າໃດນີ້? ບໍ່. ຄືວ່າໄດ້ຍິນນຳບ່າວນົງເພິ່ນວ່າເທົ່າໃດດອກ? 400,000 450,000. ໂດຍ ແນວພໍ່ແມ່ຂາຍນ້ອງກໍບໍ່ຮູ້. ເຫັນນຳຄລິບບ່າວນົງດອກ 450,000 ເພິ່ນວ່າ. 450,000 ນີ້ກໍຊື້ກໍຈັກຊິໄດ້ຫຍັງແດ່ພີ່ນ້ອງເອີຍ 450,000 ນີ້ກໍໄດ້. ຢູ່ໃສລະໄມ້ກວາດມື້ກີ້ນີ້? ຈັບມາເບິ່ງ. ເອົາ ຖື ຊິຖ່າຍຮູບນີ້ ຖືຍໍເລີຍ. ແບບນີ້ຫວາ? ເອີ ຍໍ ຍໍ ຍໍຂຶ້ນ ເອີ ຍໍຂຶ້ນເລີຍ. ໂອເຄ ພີ່ນ້ອງເນາະ ຖ່າຍຮູບນ້ອງກະເດີຍເພິ່ນກ່ອນ ຄັບ. ໂອເຄ ໂອ້ ສາວບອກສາວບານກຳລັງມາແຕ່ຮົ້ວແຕ່ສວນພີ່ນ້ອງເອີຍ. ນະ ໂຫດແທ້. ສະບາຍດີເດີ FC ພີ່ນ້ອງ ເພິ່ນທັກທາຍ. ໂອເຄ ພີ່ນ້ອງເນາະ ກໍມີແຕ່ວ່າຊິເອົາເຄື່ອງໃຫ້ນ້ອງກະເດີຍເພິ່ນເລີຍ ພີ່ນ້ອງເອີຍ. ບ່າວຕູນກໍໄດ້ຊື້ຫຼາຍຢ່າງຢູ່. ເອົາ ນ້ອງກະເດີຍ ຈັບເລີຍ. ຈົ້າເລີຍ. ຂອບໃຈເດີ. ໂດຍ ອັນລະ ຕົວນັ້ນລະກັບຕົວນີ້. ອັນນີ້ນ້າບ່າວຊື້ຜິດ ຕອນແລກຊື້ຕົວນັ້ນ ມາຮ້ານໜຶ່ງ ເອົ້າ ມັນມີໂຕ ມັນມີພຸ້ນ ເອີ້ນວ່າຫຍັງ ມັນມີກ້ານ. ຕົວນ້າບ່າວຊື້ຕອນແລກບໍ່ມີກ້ານ. ໄປ ໄປນັ່ງພຸ້ນ ມັນມືດ. ເອົາ ມາລຽນໄວ້ເບິ່ງ ລຽນໄວ້ເບິ່ງ ລຽນໄວ້ເລີຍ. ຈັບນັ້ນມາອີກ ພຸ້ນ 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 ຕົວນ້ອງປັດເມື່ອກີ້ນີ້. ເອົາ ຂອບໃຈ. ເດີ ຕັ້ງໄວ້ ລຽນ ປະໄວ້ຢູ່ຫັ້ນແຫຼະ. ໂອເຄ ພີ່ນ້ອງເອີຍ ກະກ່ອນຊິມອບໃຫ້ນ້ອງກະເດີຍ ເພິ່ນກະໃຫ້ນ້ອງ ເອີຍ ກ່ອນຊິໃຫ້ນ້ອງລອງ ວ່າຊິໃຫ້ນ້ອງລອງເລີຍ ກະໃຫ້ນ້ອງເພິ່ນໄຂເບິ່ງກ່ອນວ່າມີຫຍັງແດ່ ພີ່ນ້ອງເອີຍ ຢູ່ໃນກະຖົງນີ້ ໃນຖົງຢາງເນາະ. ເບິ່ງເລີຍ ມີຫຍັງແດ່ຢູ່ຫັ້ນ. ເອົາຕົວລຸ່ມກ່ອນກໍໄດ້. ອ້າວ ໂຈກນ້ຳ. ໂດຍ. ບ່ວງ. ບ່ວງ. ເຮືອນນ້ອງມີບ່ວງບໍ່ຊັ້ນ? ບໍ່. ບໍ່ມີ? ໂດຍ. ເອົາອີ່ຫຼີ? ບໍ່ຫຼາຍ. ຈັກກ້ານ? ສ່ຳຄອບຄົວພວກນ້ອງ. ເອີ ສ່ຳຄອບຄົວພວກນ້ອງ. ໂດຍ. ຕອນນັ້ນມີຫຼາຍ ແຕ່ມັນເສຍໝົດລະ. ເສຍເບິດ. ຖ້ວຍ. ຖ້ວຍ. ຖ້ວຍເດ້ ມັນມີຈັກໃບຢູ່ເຮືອນນ້ອງ? ບໍ່ຮູ້ຄືກັນ. ໄດ້ນັບບໍ່? ບໍ່. ຫຼືວ່າມີຫຼາຍລະ? ບໍ່ມີ. ບໍ່ມີຫວາ? ໂດຍ. ຄັນບໍ່ມີຮູ້ວ່າເທົ່າໃດເທົ່າໃດຢູ່ໃນເຮືອນ? ແຕ່ບໍ່ໄດ້ນັບ. ບໍ່ໄດ້ນັບ. ເບິ່ງອີກ ຫ້າຫົກມັ້ງ. ແນວວາງໂຈກ ວາງຈອກ ມີບໍ່ຢູ່ເຮືອນ? ບໍ່. ບໍ່ມີຫວາ? ຈອກ ບາດນີ້ ໄດ້ຍິນວ່າຊາມ ມີແຕ່ຊາມໃບ. ໂດຍ. ຊາມໜ່ວຍ ທັງໝົດຢູ່ໃນເຮືອນມີແຕ່ຊາມໜ່ວຍບໍ່? ໂດຍ. ເອີ ວ່າໄປເນາະ ມີແຕ່ຊາມໜ່ວຍເພິ່ນວ່າ. ເອົາ ເກັບມ້ຽນບາດນີ້. ຂອບໃຈເດີ. ໂດຍ. ແລ້ວກະນີ້ ຟອຍການຟ້າວ. ອັນນີ້ກໍຟອຍການຟ້າວ. ອັນນີ້ຟອຍ ອັນນີ້ຄືນ້າບ່າວຊື້ທຳອິດບໍ່ຖືກ ມາຮ້ານໜຶ່ງ ອ້າວ ເຫັນຟອຍແບບນີ້ ຊື້ເລີຍກະເທີນ. ຕົວນັ້ນ 15,000 ຕົວນີ້ 20,000 ຕົວຍາວນີ້. ໂດຍ. ຢ່າລະ ຊື້ມາກະຢ່າລະ ໄວ້ໃສ່ສອງການເລີຍຢູ່ໃນເຮືອນ. ເອົາ ສຸດທ້າຍທ້າຍສຸດພຸ້ນ ລອງເບິ່ງ ແມ່ນຫຍັງນະ? ເອົາອອກເລີຍ. ໂອ້ຍ ບໍ່ຮູ້ວ່າຊິຖືກຫຼືບໍ່ ພີ່ນ້ອງເອີຍ. ນີ້ ເອົາໄປລອງເບິ່ງຈັກໂຕໜຶ່ງ ຈັກຊຸດໜຶ່ງ ຊຸດກິລາກໍໄດ້. ງາມຢູ່ບໍ່? ເອົາໄປລອງ ເອົາໄປລອງໄປ. ສຸດໃສ່ ເອົາໄປລອງຊຸດໜຶ່ງໄປກ່ອນ. ຊຸດກິລາຫັ້ນລະ. ບໍ່ຖືກ ບໍ່ຮູ້ວ່າຖືກນ້ອງຫຼືບໍ່ ຄັນບໍ່ຖືກກະໃຫ້ນ້ອງຊາຍນຸ່ງ. ໂດຍ ແຕ່ລອງເບິ່ງ ຊິຖືກຢູ່ນະ ອ້າຍຊື້ ຄິດວ່າຖືກຢູ່ນະ. ໄປ ໂອເຄ ພີ່ນ້ອງເອີຍ ຈະໃຫ້ນ້ອງກະເດີຍເພິ່ນໄປລອງເຄື່ອງກ່ອນເນາະ ລໍຖ້າເພິ່ນລົງມາກ່ອນ. ອ້າວ ພໍດີບໍ່ເສື້ອ? ເອີ ງາມບາດນີ້ ລອງໝູນໂຕເບິ່ງ ໝູນໂຕເບິ່ງ ໝູນໂຕເບິ່ງ. ແນ່ ເຫັນບໍ່? ແນ່ ວ້າຍ ເສື້ອບາຊ່າ ພີ່ນ້ອງເອີຍ. ເນາະ ໂອເຄ ບາດນີ້ນັ່ງລົງ ບາດນີ້ ນັ່ງລົງ. ໂອເຄເນາະ ອັນນີ້ກໍຄືແມ່ນຂອງແມ່ເພິ່ນເດີ. ໂດຍ. ເພິ່ນວ່າເພິ່ນເຫັນບ່າວຕູນຊື້ ສົ່ງເສື້ອມື້ນັ້ນ ກະຊື້ສົ່ງເສື້ອແບບວ່າ ສົ່ງ ເອີ້ນວ່າສົ່ງໄປຫຼິ້ນ ກໍຄືຈັ່ງຊີ້ແຫຼະ ສົ່ງໄວ້ບ່ອນ ເອີ້ນວ່າໄປຫາໝູ່ຄູ່ ບໍ່ມີສົ່ງເສື້ອແບບວ່າຢູ່ເຮືອນ. ໄລ່ເດັກນ້ອຍພີ່ນ້ອງເອີຍ. ໂອ້ ມັນແຊວໂພດ ຊິເວົ້າກໍບໍ່ມີສະມາທິ ອາລົມເສຍ. ຢອກ ຢອກ ຢອກ. ໂອເຄ ໂອເຄ ທາງແມ່ເພິ່ນວ່າເພິ່ນເຫັນແຕ່ບ່າວຕູນຊື້ກະແຕ່ເຄື່ອງ ເອີ້ນວ່າເຄື່ອງໄປຫຼິ້ນຫັ້ນນະ ບໍ່ມີເຄື່ອງຢູ່ເຮືອນຢູ່ຊານ ບ່າວຕູນກໍເລີຍຊື້ຊຸດກິລາ ຕາມທີ່ເພິ່ນແນະນຳແດ່ ແລ້ວຊື້ຊຸດກິລາ ເພິ່ນວ່າ ຊຸດກິລາໃຫ້ນ້ອງເພິ່ນນຸ່ງ ແລ້ວກະເສື້ອນ້ອຍແບບນີ້ ໃສ່ອອກເບິ່ງ ນີ້ ບ່າວຕູນກໍຖາມແມ່ຄ້າວ່າ ຊື້ໃຫ້ຜູ້ຍິງນີ້ມັນສີໃດ ເພິ່ນກໍຈັດໃຫ້ສີນີ້ ແລ້ວກໍສີດຳ ສີດຳແມ່ນຄວາມມັກຂອງບ່າວຕູນເອງ ພຸ້ນ ສີດຳ ເພາະວ່າບ່າວຕູນມັກເສື້ອນີ້ແມ່ນສີດຳ ເສື້ອແບບນີ້ ແຕ່ບໍ່ຮູ້ວ່າຖືກນ້ອງຫຼືບໍ່ ໜ້າຈະຖືກຢູ່ ຄິດວ່າຖືກບໍ່? ນ້ອງໂຕນ້ອຍໆນີ້ຖືກຢູ່ ແລ້ວກະມີອີກໂຕໜຶ່ງ ເບິ່ງ ເບິ່ງ ນັ້ນ ໂຕນັ້ນແຫຼະ ເອົາໄປປ່ຽນເບິ່ງ ໄປ ລອງ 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 ນັ້ນ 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 ອັນນີ້ສົ່ງ ນັ້ນແຫຼະ ໃສ່ເບິ່ງ ເບິ່ງ ຍໍຂຶ້ນເບິ່ງ ນີ້ ເສື້ອອັນນີ້ ແຕ່ວ່າເວລາ ເພາະວ່າເສື້ອອັນນີ້ເອີ້ນວ່າເສື້ອຜູ້ຍິງພີ່ນ້ອງເອີຍ ແຕ່ບໍ່ຮູ້ວ່າທາງນ້ອງໃສ່ເພິ່ນຊິພໍດີຫຼືບໍ່ ແຕ່ກະໃຫ້ນ້ອງເພິ່ນໃສ່ມື້ແລງເອົາ ບໍ່ລອງກໍໄດ້ມື້ນີ້ເດີ. ໂດຍ. ໃສ່ມື້ແລງກໍໄດ້. ໂອເຄ ເອົາ ມ້ຽນ ມັນມີຈັກໂຕນະເບິ່ງ ບ່າວຕູນກໍບໍ່ໄດ້ນັບ ສອງ ບັດນີ້ ສອງ ສາມ ສີ່ ຫ້າ ຫ້າໂຕພີ່ນ້ອງເອີຍ ນ້ອງກະເດີຍເພິ່ນໄດ້ຫ້າໂຕ ແລ້ວກະໄດ້ ແລ້ວກະມີຈອກ ມີໂຈກ ມີບ່ວງ ມີອັນນ່າ ຖ້ວຍ ແລ້ວກະມີອັນນີ້ ຟອຍ ກໍຄືຂອງແມ່ເພິ່ນເດີ ເພິ່ນເຫັນ ໂດຍ ນ້ອງປັດ ເອົາໃບນັ້ນປັດ ເອີຍ ເຫັນເອົາໃບອັນນັ້ນປັດ ເພິ່ນກໍເລີຍບອກໃຫ້ບ່າວຕູນຊື້ຟອຍກັນຟ້າວມາໃຫ້ແດ່ ເພິ່ນວ່າຈັກກາດໜຶ່ງ ເພິ່ນວ່າໃຫ້ນ້ອງເພິ່ນ ບ່າວຕູນຊື້ສອງມາເລີຍ ແລ້ວກະຈອກ ອັນນີ້ໂຈກ ອີຫຍັງ ຖ້ວຍ ບ່ວງ ແມ່ນເພິ່ນນັ້ນແຫຼະໃຫ້ຊື້. ໂດຍ. ເພິ່ນວ່າເພື່ອນ້ອງບໍ່ມີຢູ່ໃນເຮືອນກໍພໍໄດ້ໃຊ້ ແລ້ວກະພໍໄດ້ໃຊ້ຍາມຄືຈັ່ງຊີ້ແຫຼະ ຊ່າງເພິ່ນເຮັດວຽກເຮັດງານ ເພິ່ນວ່າກໍພໍໄດ້ມີ ເອີ້ນວ່າມີຖ້ວຍບ່ວງໃຊ້ແດ່ ເພິ່ນວ່າ ກໍຄືທາງແມ່ຜູ້ເກົ່າຫັ້ນແຫຼະເດີ. ໂດຍ. ທີ່ຈິງກໍຍັງມີຢູ່ ແຕ່ບ່າວຕູນມາບໍ່ເບິດ. ໂດຍ. ແຕ່ບ່າວຕູນຈະບໍ່ບອກວ່າແມ່ນຫຍັງ ດຽວມື້ອື່ນ ໂດຍ ແຕ່ວ່າມື້ຮືນີ້ແຫຼະຊິຖືມາ ວ່າມື້ນີ້ກໍໃສ່ລົດຈັກລົດນ້ອຍພີ່ນ້ອງ ມັນບໍ່ທັນພີ່ນ້ອງ ມັນບໍ່ທັນ ບໍ່ຄົບ ບໍ່ຄົບລົດພີ່ນ້ອງເອີຍ. ໂອເຄ ມີແຕ່ຢາກໃຫ້ນ້ອງຂອບອົກຂອບໃຈທາງແມ່ເພິ່ນເດີ ແມ່ ໂດຍ ຢູ່ຝັ່ງໄທຫັ້ນແຫຼະ ຜູ້ເກົ່າກໍຄືແມ່ຮັກຫັ້ນແຫຼະ ແມ່ຮັກທີ່ເພິ່ນຊ່ອຍທາງນ້ອງກະເດີຍ ເພິ່ນກໍຖືວ່າເພິ່ນຊ່ອຍຫຼາຍຢ່າງແຫຼະພີ່ນ້ອງເອີຍ ເນາະ. ໂດຍ. ໂອເຄພີ່ນ້ອງເອີຍເນາະ ກະໃຫ້ທາງນ້ອງກະເດີຍເພິ່ນຂອບອົກຂອບໃຈທາງແມ່ເພິ່ນພີ່ນ້ອງເນາະ ກໍຄືແມ່ຢູ່ຝັ່ງໄທພຸ້ນລະ ໂດຍ ເອົາ ຂອບອົກຂອບໃຈແມ່ເພິ່ນເດີ ຂອບໃຈແມ່ຫຼາຍໆເດີ ທີ່ຊ່ວຍເຫຼືອນ້ອງ ຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ຂໍໃຫ້ຢູ່ເຢັນເປັນສຸກ ສາທຸ. ໂດຍ ເນາະ ພີ່ນ້ອງເອີຍ ທາງນ້ອງກະເດີຍເພິ່ນ ພໍດີມື້ອື່ນນີ້ແຫຼະພີ່ນ້ອງເອີຍ ມື້ອື່ນນັ້ນແຫຼະ ຍໍເຮືອນ ແຕ່ວ່າທີມງານເຮົາກະເລື່ອງເວົ້າເລື່ອງຂອງກິນຂອງຢາກ ຈັກຊິຊ່ອຍນ້ອງເພິ່ນຈັ່ງໃດພີ່ນ້ອງເອີຍເນາະ ກໍຊິເບິ່ງວ່າງົບມັນມີຢູ່ບໍ່ພີ່ນ້ອງເນາະ ຖ້າມີບ່າວຕູນກໍຈະຊິຊື້ຈັກໂລໜຶ່ງ 2 ໂລບໍ່ ມາປະກອບສ່ວນທາງນ້ອງເພິ່ນ ເພື່ອ ເອີ້ນວ່າເພື່ອລ້ຽງຕອບແທນນ້ຳໃຈຊາວບ້ານເພິ່ນມາຍໍຊ່ອຍພີ່ນ້ອງເນາະ ກະປະມານຈັກໂມງ ມື້ອື່ນຮູ້ແລ້ວບໍ່? 8 ໂມງ. 8 ໂມງຍໍບໍ່? ໂດຍ 8 ໂມງ 9 ໂມງນີ້ລະ. ອໍ ຫຼືວ່າແຕ່ເຊົ້າບໍ່ ຄືນ້ອງບອງນີ້? ແຕ່ເຊົ້າ ແຕ່ພວກນ້າບ່າວບໍ່ທັນມາຕິ. ຖ້າພວກນ້າບ່າວກ່ອນ. ໂດຍ. ນັ້ນໆ ແມ່ນໆ ແຕ່ວ່າມື້ອື່ນນີ້ພິເສດດອກ ອ້າຍແດງເພິ່ນຊິມາໄວ ເພິ່ນຊິມາເຊົ້າໆຢູ່ດອກ ມາບອກວິທີເດ້ ຍໍແນວໃດ ຍໍແນວໃດໃຫ້ມັນຖືກມັນຕ້ອງ. ໂອເຄ ພີ່ນ້ອງເນາະ ກໍເປັນທີ່ລຽບຮ້ອຍແລ້ວ ບ່າວຕູນກໍມາມອບ ເອີ້ນວ່າ ກ່ອນທີ່ຈະຍົກບ້ານໃໝ່ຂອງນ້ອງກະເດີຍ ເພື່ອນ້ອງກະເດີຍມີ ອຸປະກອນການກິນນ້ຳ ອຸປະກອນກິນເຂົ້າກິນນ້ຳວ່າຊັ້ນຊະ ມັນມີຖ້ວຍບ່ວງຢູ່ໃນຫັ້ນ ແລ້ວກະມີຟອຍເພື່ອປັດກວາດເຮືອນຊານໃຫ້ມັນສະອອກສະອາດ ຍັງແຕ່ຟອຍແຄມ ຟອຍດອກຫັ້ນແຫຼະ ຍັງບໍ່ທັນໄດ້ຊື້. ຄັນຊື້ຟອຍດອກກໍຈັກຊິປັດຢູ່ໃສ ເຮືອນນ້ອງກະເດີຍເພິ່ນ ເພາະວ່າເຮືອນເທິງເຮືອນໃຫຍ່ນີ້ກໍມັນເປັນປ່ອງເປັນແປວເບິດ ຈັກຊິປັດແນວໃດ ມັນຈະຊື້ຟອຍແນວນີ້ແລ້ວກໍດີ ປັດກວາດເດີ່ນນີ້ແຫຼະ ເດີ່ນເຮືອນເດີ່ນຊານຂອງນ້ອງເພິ່ນ. ໂອເຄ ພີ່ນ້ອງ ມີແຕ່ຈັ່ງຊັ້ນແຫຼະ ນ້ອງກະເດີຍ. ໂດຍ ອ້າຍກໍຊິໄດ້ເດີນທາງເມືອກ່ອນ. ໂດຍ ເດີນທາງປອດໄພເດີ. ໂດຍ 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 ມາ ເອົາໄປມ້ຽນຊັ້ນບັດນີ້ ໄປມ້ຽນເດີ. ໂດຍ ມ້ຽນ ໂອເຄເນາະ ພໍ່ແມ່ພີ່ນ້ອງເອີຍ ກະເປັນທີ່ລຽບຮ້ອຍແລ້ວ ບ່າວຕູນກະເອົາເຄື່ອງຂອງຂອງນ້ອງເພິ່ນ ຕາມທີ່ຜູ້ໃຫຍ່ເພິ່ນຫາ ຫຼືຜູ້ໃຫຍ່ເພິ່ນໃຫ້ຊື້ ກະມາແລ້ວຈຳນວນໜຶ່ງພີ່ນ້ອງເອີຍ ຍັງອີກຈຳນວນໜຶ່ງ ແຕ່ວ່າມາເກີນວ່າລົດມັນບໍ່ໄດ້ພີ່ນ້ອງເອີຍ ກະລໍຖ້າເບິ່ງວ່າບ່າວຕູນຊິຊື້ຫຍັງມື້ອື່ນເນາະ ກະຊິຊື້ໃຫ້ນ້ອງເພິ່ນ ກະລໍຖ້າເບິ່ງນຳກັນ ຄລິບມື້ອື່ນນີ້ແຫຼະ ຈະໄດ້ມາອັບເດດທາງນ້ອງເພິ່ນ ແລ້ວກະຊິໄດ້ມາແຕ່ເຊົ້າໆມື້ອື່ນ ເພາະວ່າໄດ້ຍໍເຮືອນແມ່ນມື້ອື່ນ ມາຍໍເຮືອນທາງນ້ອງກະເດີຍເພິ່ນ. ກະເຫັນໃຈນ້ອງເພິ່ນຢູ່ວ່າເພິ່ນຊິຊື້ຫຍັງໃຫ້ພີ່ນ້ອງເພິ່ນກິນ ເພາະວ່ານ້ອງເພິ່ນກໍບໍ່ມີເງິນ ມີແຕ່ເງິນທີ່ພໍ່ແມ່ເພິ່ນຊື້ ພໍ່ແມ່ເພິ່ນຂາຍ ຕົວພໍ່ແມ່ເພິ່ນຂາຍກາເຟ ກາເຟຕົວ ຄັນພີ່ນ້ອງເຫັນບ່າວຕູນຖ່າຍຕອນເພິ່ນມາບຸກເບີກ ຕອນມາບູລະນະ ກໍຄືຕັດກົກກາເຟມີໝາກຫັ້ນນະ ຕົວນັ້ນແຫຼະ ແມ່ເພິ່ນເອົາໄປຂາຍ ກໍໄດ້ແຕ່ 450,000 ພີ່ນ້ອງເອີຍ ພໍ່ແມ່ເພິ່ນຂາຍ. ໂອເຄ ສຳລັບຄລິບນີ້ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງແມ່ເພິ່ນເດີ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ເນາະ. ກະຈັ່ງໃດກໍຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີແມ່ເດີ ສາທຸ. ເອົາ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ນີ້ຄົນມາເບິ່ງຫຼາຍເດ້ເດັກນ້ອຍ. ໂອ້ ບ່າວນົງກຳລັງອັບເດດຢູ່ ທາງຊ່າງເພິ່ນກໍຊິກັບແລ້ວ ໄປ.